ງາມຍາມແລງ. ອ້າວ ສະບາຍດີພີ່ນ້ອງເດີ ວິວແລງໆ ໃນຊ່ວງທ້ອງຟ້າອາກາດດີຂອງປະເທດຣັດເຊຍເນາະ. ບ້ານເພິ່ນກໍຈະປະມານນີ້ພີ່ນ້ອງເອີຍ ຄຶກຄື້ນມ່ວນຊື່ນເດ້ພີ່ນ້ອງ. ຜູ້ຄົນກໍມີຄວາມສຸກໃນລະດູໝົດໜາວເນາະພີ່ນ້ອງເນາະ. ບ້ານເພິ່ນກໍຈະມ່ວນຊື່ນ ບ້ານເພິ່ນໃນລະດູນີ້ລະກໍແມ່ນຖືວ່າມ່ວນສຸດຂອງຣັດເຊຍແລ້ວພີ່ນ້ອງເອີຍ ຢູ່ໃນປະເທດຣັດເຊຍ. ຜູ້ຄົນກໍຄຶກຄື້ນມີຄວາມສຸກເດ້ ໝູ່ບ້ານເພິ່ນ. ຖ້າຜູ້ໃດເຂົ້າມາທ່ຽວຣັດເຊຍໃນຊ່ວງນີ້ລະແມ່ນຄຸ້ມຄ່າພີ່ນ້ອງເອີຍ. ຖ້າຜູ້ໃດບໍ່ມັກອາກາດໜາວແລ້ວມາທ່ຽວລະດູນີ້ໃນປະເທດຣັດເຊຍ ຜູ້ຄົນກໍຈະເປັນປະມານນີ້ພີ່ນ້ອງ. ໃນຊ່ວງທີ່ແບບອາກາດທ້ອງຟ້າດີ ເຕັມທຸກມຸມທຸກແຈເລີຍເດ້. ຊິຖ່າຍໃຫ້ພີ່ນ້ອງເບິ່ງຫຼາຍໆມຸມເດີ ຢູ່ຣັດເຊຍພີ່ນ້ອງ. ເຮົາລະແມ່ນແນະນຳໃຫ້ມາທ່ຽວລະດູນີ້ພີ່ນ້ອງ ຢູ່ປະເທດຣັດເຊຍ. ເບິ່ງຄົນບ້ານເພິ່ນ ມ່ວນຊື່ນ ອອກມາຫຼິ້ນຮ້ອງເພງ ໂຊສິລະປະຕົວເອງ. ຜູ້ສາວຣັດເຊຍກໍມີແຕ່ຄົນງາມໆຂາວໆ ພີ່ນ້ອງເອີຍ. ຜູ້ໃດຢາກໄດ້ເມຍງາມມາເອົາຢູ່ຣັດເຊຍເດີ. ນີ້ກໍເປັນບ້ານເພິ່ນ ມຸມໃຈກາງເມືອງ. ອັນນີ້ກໍແມ່ນວິວໃນເມືອງນະພີ່ນ້ອງ ເພາະວ່າແຕ່ລະເທື່ອເຮົາກໍໄປແຕ່ຊົນນະບົດ ຖ່າຍໃຫ້ພີ່ນ້ອງເບິ່ງຊົນນະບົດ. ອັນນີ້ແມ່ນໃຈກາງເມືອງຂອງປະເທດຣັດເຊຍ ເມືອງຈູເມັນ. ຄົນ ໂອ້ ສະອອນເດ້. ປານມີບຸນມີງານພີ່ນ້ອງເອີຍ. ໂອ້ ມີຄອນເສີດນ້ອຍ ຮ້ອງເພງກາງແຈ້ງ. ໂອ້ ຄົນພີ່ນ້ອງ ໃຈດີເດີສາວຣັດເຊຍພີ່ນ້ອງເອີຍ. ຊີວິດຂອງຄົນໃນເມືອງບ້ານເພິ່ນ. ເອົາ ຜູ້ໃດທີ່ເຂົ້າມາຮັບຊົມຊ່ອງເຮົາເດີພີ່ນ້ອງເອີຍ ຝາກພີ່ນ້ອງເປັນກຳລັງໃຈໃຫ້ເຮົາຮັບຊົມ ຢ່າຂ້າມໂຄສະນາເດີພີ່ນ້ອງເອີຍ. ເຮົາກໍເປັນມືໃໝ່ທີ່ກຳລັງເຮັດຊ່ອງ ຫາກໍໄດ້ເດືອນນີ້ກໍເປັນເດືອນທີ 5 ພີ່ນ້ອງ ເພື່ອເພາະຢາກມີຄວາມຝັນ ຢາກມີຊ່ອງເປັນຂອງຕົວເອງໃນການເຮັດຢູທູບ. ເຫັນເພິ່ນເຮັດແລ້ວເຮົາກໍຢາກເຮັດເນາະພີ່ນ້ອງເນາະ. ຖ້າພີ່ນ້ອງສົນໃຈ ຫຼື ມັກຮັກໃນຊີວິດໃນຣັດເຊຍ ກໍຝາກພີ່ນ້ອງເປັນກຳລັງໃຈໃຫ້ເຮົາ ຕິດຕາມເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ສະອອນຄົນມາຍ່າງຫຼິ້ນ ຖ່າຍໃຫ້ເບິ່ງຫຼາຍໆມຸມ ເພື່ອມີຄົນສົນໃຈຊີວິດໃນຣັດເຊຍພີ່ນ້ອງ. ເຮົາຢາກຖ່າຍໃຫ້ພີ່ນ້ອງທາງບ້ານໄດ້ເຫັນ. ຄົນຣັດເຊຍກໍເປັນຄົນທີ່ຜິວພັນງາມເດ້ພີ່ນ້ອງເອີຍ. ມີສິລະປະເປັນເອກະລັກຂອງຕົວເອງ. ເປັນຊາດຕະກຸນທີ່ໃຫຍ່ເນາະພີ່ນ້ອງເອີຍ. ປະເທດທີ່ອາກາດໜາວ ແລະ ມາລະດູນີ້ກໍເປັນລະດູທີ່ຮ້ອນ. ຄົນບ້ານເພິ່ນກໍອອກມາຍ່າງຫຼິ້ນ. ເດືອນ 6 ເດີພີ່ນ້ອງເອີຍ. ເດືອນ 6 ວັນທີ 9 ພີ່ນ້ອງ. ບ້ານເພິ່ນພີ່ນ້ອງ ຄັກ. ຣັດເຊຍລະດູຟ້າໃໝ່. ກໍຈະເປັນຮ້ານຂາຍເຄື່ອງ. ບ້ານງາມ. ເຕັມແໜ້ນເລີຍແຖວນີ້. ຊີວິດຂອງຄົນໃນເມືອງ. ເບິ່ງຫຼາຍໆມຸມເນາະ, ຊົນນະບົດແດ່ ແລ້ວກໍໃນເມືອງແດ່ພີ່ນ້ອງ. ບ້ານເພິ່ນເນາະ, ຣັດເຊຍກໍເປັນແນວນີ້. ຖືວ່າເພິ່ນມີຊີວິດຊີວາສຸດໄດ້ເລີຍພີ່ນ້ອງ, ຊ່ຳນີ້ນະ. ຖືວ່າຄວາມສຸກຂອງເພິ່ນລະຊ່ຳນີ້. ເພິ່ນໃຈດີໄດ໋ພີ່ນ້ອງ ຄົນຣັດເຊຍນະ ອີ່ຫຼີໄດ໋ ບໍ່ໄດ້ຍ້ອງເພິ່ນໄດ໋ ແຕ່ເຮົາບໍ່ຮູ້ລົມເພິ່ນເນາະ ພາສາມັນເວົ້າຍາກພີ່ນ້ອງ ພາສາຣັດເຊຍເວົ້າຍາກໄດ໋ ຖ້າເຮົາເວົ້າພາສາຣັດເຊຍໄດ້ນີ້ ສະບາຍ. ເອົາ ພົບກັນໃໝ່ຄລິບຕໍ່ໄປເດີພີ່ນ້ອງ ສຳລັບຄລິບນີ້ເຮົາກໍຊິກັບກ່ອນ ຄ່ຳລະ ຫາຂຶ້ນລົດເມກັບບ້ານກ່ອນເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈ. ອາກາດດີໆຂອງຣັດເຊຍ ເດືອນ 6 ພີ່ນ້ອງ ວັນທີ 9. ອັນນີ້ແມ່ນກາງເມືອງເນາະ ເຮົາມາຖ່າຍໃນກາງເມືອງ. ມື້ກ່ອນເຮົາກໍໄປຊົນນະບົດ ແລ້ວບັດນີ້ເຮົາມາກາງເມືອງ ເບິ່ງຫຼາຍໆມຸມເນາະໃນບ້ານເພິ່ນ. ເອົາ ຂອບໃຈທຸກຄົນທີ່ມາຕິດຕາມໃຫ້ກຳລັງໃຈເຮົາ. ມື້ນີ້ກໍມາຄົນດຽວພີ່ນ້ອງ ເດີນດ່ຽວ ມາຊົມຊີວິດໃນເມືອງເນາະ ລອງເບິ່ງພີ່ນ້ອງ. ເຮົາໄປຊົນນະບົດຫຼາຍເທື່ອແລ້ວ ມື້ນີ້ພາເຂົ້າໃນເມືອງເບິ່ງ ເບິ່ງບ້ານເພິ່ນ ແບບເປັນມື້ອາກາດດີພີ່ນ້ອງ ອາກາດດີແບບຟ້າແຈ້ງດີ ເພາະວ່າຢູ່ຣັດເຊຍມັນອາກາດບໍ່ຄ່ຳເນາະພີ່ນ້ອງ ຊ່ວງນີ້ນະ ແຕ່ວ່າບັນຍາກາດແບບແຈ້ງຈັ່ງຊີ້ເລີຍພີ່ນ້ອງ. ເຖິງຕອນນີ້ຈະເປັນເວລາ 9 ໂມງເຄິ່ງແລ້ວພີ່ນ້ອງ ຟ້າຍັງເປັນແນວນີ້. ຕໍ່ໄປຫັ້ນແຮງຊິອັນນັ້ນພີ່ນ້ອງ ກາງເດືອນ 7 ແຮງມືດ ມີຕັ້ງແຕ່ຊົ່ວໂມງດຽວຫາຊົ່ວໂມງປາຍໜຶ່ງພີ່ນ້ອງ ຢູ່ປະເທດຣັດເຊຍນະ. ເຮົາກໍບໍ່ຮູ້ຢູ່ປະເທດອື່ນຊິເປັນແນວນີ້ບໍ່ ແຕ່ຢູ່ຣັດເຊຍນີ້ເຮົາສຳຜັດເຫັນລະ ກາງຄືນໜ້ອຍພີ່ນ້ອງ ຢູ່ຣັດເຊຍ. ເອົາ ເຮົາຊິລໍຖ້າຂຶ້ນລົດເມຢູ່ນີ້ ແລ້ວກໍຊິເມືອຫ້ອງເດີ. ເອົາ ເຈີກັນໃໝ່ຄລິບຕໍ່ໄປ. ຕອນນີ້ກໍຖ້າລົດເມ ແລ້ວກໍຊິກັບຫ້ອງ ເດິກລະ. ຊີວິດຜູ້ຄົນໃນເມືອງເນາະ ບ້ານເພິ່ນ. 9 ໂມງເຄິ່ງແລ້ວນີ້ພີ່ນ້ອງ ອາກາດເປັນແນວນີ້. ຕາເວັນບໍ່ຕົກດິນຢູ່ຣັດເຊຍພີ່ນ້ອງ. ມາໃນເມືອງກໍສວຍງາມແຮງຢູ່ຣັດເຊຍພີ່ນ້ອງ. ຄວາມສະອາດນີ້ມັນ ໂອ້ ສຸດຍອດເລີຍ. ເຮົາຂໍຊົມເຊີຍບ້ານເພິ່ນເຮັດໄດ້ເນາະ. ໃບໄມ້ໃບໜຶ່ງ ຂີ້ເຫຍື້ອຖົງໜຶ່ງກໍບໍ່ເຫັນ. ຄັນໃນເມືອງ ບັນຍາກາດຄົນໃນເມືອງ ຊີວິດຂອງຄົນໃນເມືອງບ້ານເພິ່ນ ຢູ່ຊົນນະບົດກໍແບບໜຶ່ງ ຢູ່ໃນເມືອງກໍແບບໜຶ່ງເນາະ. ລົດມາແລ້ວພີ່ນ້ອງ. ເອົາ ຂຶ້ນລົດກ່ອນເດີ. ລົດກໍເຕັມ. ເອົາ ກັບບ້ານກ່ອນພີ່ນ້ອງ. ເຈີກັນໃໝ່ເດີ ສຳລັບມື້ໜ້າ.